ຮຽນເຊີນຈະເລີນພອນຍາມຄ່ຳຄືນເນາະ. ມື້ນີ້ກະໄດ້ມື້ທີ່ ວັນທີ 1 ເນາະ ມື້ນີ້ເນາະ ທີ 2 ເນາະ. ໂອ້ ສະແດງວ່າໄດ້ 20 ປາຍມື້ແລ້ວ ໃກ້ຈະເຂົ້າຮອດເດືອນລະ. ນີ້ຕ້ອງມາຂໍອະໄພ ອັນຫວ່າງຫົວແລງນີ້ ເດັກນ້ອຍເພິ່ນກົດໄລຟ໌ສົດຜິດ ສອງສາມເທື່ອໄລຟ໌ສົດ ບໍ່ເຂົ້າໃຈກັນ. ເວລາໄລຟ໌ສົດນີ້ຈາກເວລາ 7 ໂມງຕົງ 7 ໂມງຕົງ ຍາມເວລາສຳຄັນຈັ່ງຊິໄລຟ໌ເນາະ. ແຈ້ງບອກຍາດໂຍມ ນະມັດສະການພໍ່ແມ່ຄູບາອາຈານ ພະເຖລະ ຈະຮຽນເຊີນຈະເລີນພອນຍາດໂຍມຍາຕິທຳຜູ້ຢູ່ທາງບ້ານ. ມື້ນີ້ຄູບາໄດ້ຈາລິກທຸດົງມາຮອດປ່າຊ້າ ກະບ້ານໃດບໍ່ບອກເນາະ ອັນນີ້ເປັນບອກ ເປັນເວົ້າບໍ່ໄດ້ເນາະ. ເພາະວ່າການຝຶກຈິດໃນຜີປ່າຊ້ານີ້ ຄັນເຮົາບໍ່ຝຶກນີ້ ມັນບໍ່ເຊົາຢ້ານຜີເດ້. ບາງຄົນກະລໍຖ້າວ່າ ຂ້ານ້ອຍຍັງບໍ່ກ້າ ຂ້ານ້ອຍຍັງຢ້ານຜີຢູ່ ລໍຖ້າໃຫ້ມື້ມັນເຊົາຢ້ານ ຊຶ່ງມັນເປັນໄປບໍ່ໄດ້. ຖ້າມັນຊິເຊົາຢ້ານໄດ້ ກໍຕ້ອງເຮົາຝຶກເຂົ້າຜີປ່າຊ້າ ເຖິງເຊົາຢ້ານຜີໄດ້. ຖ້າຜູ້ໃດຝຶກອະສຸພະກຳມະຖານໃນຜີປ່າຊ້ານີ້ ຈິດວິນຍານຈະສູງ. ຍ້ອນຫຍັງ? ຍ້ອນເຮົາເຊົາຢ້ານຜີ. ເຮົາພິສູດເລີຍ. ຄືມື້ນີ້ນີ້ ຕັ້ງສັດຈະ ສັດຈັງອະທິຖາມິເລີຍ. ຖ້າໃຜບາລະມີ ຢາກໃຫ້ບາລະມີຕົວເອງເຕັມໄວ ຄັນຕັ້ງສັດຈະແລ້ວຝົນຕົກກໍບໍ່ໜີ ຕ້ອງສູ້ເດ້. ນີ້ ຄືເຮົານອນຈັ່ງຊີ້ນີ້ ໃນກອງຟອນເລີຍ ໜຶ່ງ ສອງ ຂ້າງຫຼັງນີ້ກໍເຕັມໄປໝົດ. ນອນທັບກອງຟອນທີ່ເຂົາຈູດ. ອັນນີ້ເປັນກະດູກ ກະດູກອະສຸພະນີ້ ກະດູກສົບເນາະ. ອັນນີ້ບໍ່ໄດ້ລົບຫຼູ່ ແຕ່ວ່າການຝຶກຈິດວິນຍານໃນຜີປ່າຊ້ານີ້ ມັນຈຳເປັນສຳລັບນັກປະຕິບັດເທົ່ານັ້ນ. ຖ້າຕາບໃດເຮົາບໍ່ເຊົາຢ້ານຜີ ຕາບນັ້ນເຮົາຍັງ ການພາວະນາເຮົາຍັງໄປຕໍ່ບໍ່ໄດ້. ເຮົາຕ້ອງລົງມືເຂົ້າໃນຜີປ່າຊ້າ. ແລກໆກໍໄປຫຼາຍຄົນຈັ່ງຊີ້ລະ ລອບສອງ ລອບສາມ ລອບສີ່ມາກໍໄປ ໄປມັນຊິນ. ເມື່ອມັນຊິນແລ້ວ ມັນໄປຜູ້ດຽວບັດນີ້ ໄປຜູ້ດຽວກໍໄປຕອນກາງເວັນກ່ອນ ໃຫ້ມັນຊິນກັບຜີປ່າຊ້າກ່ອນ ແລ້ວກໍໄປກາງຄືນບັດນີ້ ແລ້ວໄປປາກົດຜູ້ດຽວບັດນີ້. ລອງເບິ່ງ. ອັນນີ້ຄືວິທີຂອງຄູບາ. ວິທີຂອງຄູບານີ້ ຄັ້ງແລກນີ້ ຄູບາເຂົ້າຜີປ່າຊ້ານີ້ ບໍ່ຮູ້ຈັກວ່າຕົວນັ້ນເປັນຜີປ່າຊ້າໃດ໋. ໄປປາກົດແຕ່ກົກໄຮ ເຫັນແຕ່ກົກໄຮ ປຶບ ປັກຄືຈັ່ງຊີ້ແລ້ວນີ້. ບັດຕາເວັນຕົກດິນມາ ປະມານ 6 ໂມງກວ່າໆ 7 ໂມງ ປຶບ ຫົວໃຈນີ້ເລີ່ມເຕັ້ນແລ້ວ ຕຶບຕັບ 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 ຕຶບຕັບແລ້ວບາດນີ້. ເຫື່ອກໍເລີ່ມອອກແລ້ວບາດນີ້ ໄຂ້ເຕັມແລ້ວບາດນີ້. ເຫື່ອອອກປຶບ ຜ້ານີ້ເລີ່ມປຽກແລ້ວ ຫົວໃຈເລີ່ມເຕັ້ນແລ້ວ ຕຶກຕັກ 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 ຕຶກຕັກ. 7 ໂມງ 8 ໂມງ 9 ໂມງ ບາດນີ້ແຮງເຕັ້ນແຮງຂຶ້ນໄປເລື້ອຍໆແລ້ວ. ຂາກໍເລີ່ມສັ່ນແລ້ວບາດນີ້ ຂາອ່ອນໄປໃສບໍ່ໄດ້ແລ້ວ ປວດຍ່ຽວກໍລຸກບໍ່ໄດ້ແລ້ວບາດນີ້. ລົມກໍແຮງບາດນີ້ ຕົ້ນໄມ້ກໍໂຍກເຢກ ລົມພັດເດ້. ສຽງນ້ຳກໍຕີ ຕາມ ເພາະວ່າຢູ່ໃກ້ນ້ຳເດ້. ຜີປ່າຊ້າ ຜີປ່າຊ້າ ໄຮ ຮ້າງ ມັນຕິດກັບນ້ຳ ເພາະວ່າຄົນຕາຍຈາກຫຼີຜີໄຫຼມາ ມາປະຢູ່ຫັ້ນ ກໍຝັງຢູ່ຫັ້ນເລີຍ. ຄູບາບໍ່ຮູ້ບາດນີ້ ຄູບາໄປຕາມນິມິດ ຝັນເຫັນກົບໃຫຍ່ ຕາສີຟ້າອຳລາມ ໃນກົກໄຮນັ້ນ. ຄູບາ ເຂົາມົນຄູບາໄປສັນເຂົ້າ ຄູບາໄປເຫັນກົກນັ້ນ ກົກນັ້ນເຫັນຕາສີຟ້າອຳລາມເລີຍ. ຄູບາເລີຍມັນ ເອົ້າ ໝ່ອງນີ້ຄູບາເຄີຍມາ ສັງເກດເບິ່ງ ໂອ້ ມັນຢູ່ໃນນິມິດ. ຄູບາເລີຍກັບໄປ ກັບໄປແລ້ວກໍປຶກສາກັບຄູບາເພິ່ນ ຂ້ານ້ອຍຢາກໄປປາກົດຢູ່ຫັ້ນ ຂ້ານ້ອຍຢາກລອງເບິ່ງ. ອັນນີ້ພັນສາແລກ. ຍ່າເພິ່ນກໍມົນແລ້ວ ເພິ່ນວ່າໄປໂລດແຫຼະ. ແຕ່ຄູບາບໍ່ຮູ້ເດ້ຜີປີສາດ ແລ້ວຄູບານັ້ນກໍບໍ່ບອກເດ້ວ່າຜີປີສາດຮ້າງ. ພໍໄປແລ້ວປຶບ 6 ໂມງ 7 ໂມງ 8 ໂມງ 9 ໂມງ ແຮງເຕັ້ນແຮງ ຕຶບຕັບ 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 ຂານີ້ອ່ອນເຫື່ອເລີຍ ແຕກເປັນເມັດກະໂພດເລີຍ. ກົດກໍປິ່ນຢູ່ຊີ້ ລົມມັນພັດເດ້ ໄມ້ກໍຫັກ ໄມ້ດອກ ໄມ້ຂອນດອກອະ. ມັນກໍເວົ້າ ມຶງຈະຂ້າກູແທ້ໆ ບາດນີ້ ມຶງຕາຍ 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 ວ່າຊັ້ນ. ຕາຍຄັກໆ ຕາຍຄັກໆ. ພໍຮ້ອງຕາຍປຶບ ອັນພາວະນາ ອັນອານາປານະສະຕິນີ້ ບໍ່ຮູ້ ຈັບບໍ່ໄດ້ລະ. ໄດ້ແຕ່ມຶງຕາຍ ມຶງຕາຍ ຕາຍ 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 ອອກມາຕາຍ ຕາຍເອງບາດນີ້. ຂາກໍອ່ອນ ແລ່ນກໍແລ່ນບໍ່ໄດ້ ເພາະວ່າມັນບໍ່ມີກຳລັງແລ້ວເດ້. ຄົນເມືອງນາວນີ້ ຫົວນີ້ນະ ຫົວໂລ້ນນີ້ນະ ຜົມນີ້ຕັ້ງຈະກຶເລີຍນະ. ເມື່ອຕັ້ງປຶບ ມີຈິດດວງໜຶ່ງອະ ມັນສຳຜັດໄດ້ຍິນຂຽດອີໂມ້ເຕັ້ນຕາມກົດນີ້ແຫຼະ. ເອົາກົດລົງເດ້ ເອົາກົດນີ້ລົງປຶບ ຕຶບຕັບ ຕຶບຕັບ ຕຶບຕັບ. ສຽງມັນຍ່າງແລ້ວມັນປຸງແຕ່ງອະ ສັງຂານປຸງແຕ່ງອະ. ຜີຍ່າງມາແລ້ວມັນວ່າ ຜີຍ່າງມາແລ້ວ. ກໍແຮງເຕັ້ນແຮງຂຶ້ນ ຕຶບຕັບຕັບ. ຂຽດອີໂມ້ ອັນຢູ່ໃນຜີປາສາດນັ້ນ ຄືມັນຫຼາຍແທ້ ຫຼາຍແທ້ຫຼາຍວ່າ. ເຈົ້າຂອງກໍເລີຍຕັດສິນໃຈ ອ້າວ ອະທິຖານເລີຍ ບໍ່ຕາຍກໍໃຫ້ມັນດີ ບໍ່ດີກໍໃຫ້ມັນຕາຍ ຂໍໃຫ້ຕາຍ ຢ່າໃຫ້ເປັນບ້າ. ອະທິຖານໃນຈິດ ແລ້ວຈິດດວງໜຶ່ງຕົວ ມຶງຊິຕາຍຫຍັງ ມັນເປັນດວງວິນຍານ ມັນບໍ່ແມ່ນຮ່າງກາຍຫຍາບ ມັນເຮັດເຮົາຫຍັງບໍ່ໄດ້ ມັນເປັນດວງວິນຍານ. ໂອ້ຍ ຕອນນັ້ນບັກບົດຈິດນິ່ງປຶບ ນັ່ງປຶບ ໂຕແຂງກະເດເລີຍບາດນີ້. ຈົນເຊົ້າມາ 5-6 ໂມງ ອອກຈາກສະມາທິ ໄປຍ່ຽວ ຍ່ຽວຈົນເຫຼືອງ ຈົນຍ່ຽວ ຄວາມມັນຢ້ານນັ້ນ. ແລ້ວຕອນເຊົ້າມາເກັບກົດ ມື້ອື່ນກໍໄປຄອບພໍ່ແມ່ຄູບາອາຈານ ໄປກາບລາ ຄູບາກໍຈາລິກທຸດົງຂຶ້ນມາ ຂຶ້ນມາແຖວຊາຍແດນຂະເໝນເລາະຂຶ້ນມາເລີຍ ຄ່ຳໃສ່ນອນຫັ້ນເລີຍ. ພັນສາດຽວເນາະ ພັນສາແລກ ຄູບາກໍບໍ່ກ້າທີ່ຈະໄປນອນວັດ. ນີ້ແຫຼະເຮັດໃຫ້ຄູບາເຂັ້ມແຂງ. ຍ້ອນຫຍັງ? ຍ້ອນວ່າພັນສາອ່ອນ ໄປນອນວັດບໍ່ກ້ານອນ. ຍ້ອນຫຍັງ? ຍ້ອນຢ້ານພໍ່ແມ່ຄູບາອາຈານເພິ່ນຕິຕຽນ ເພາະວ່າເຮົາຍັງພັນສາອ່ອນຢູ່. ພັນສາດຽວກໍອອກລະ ອອກຈາລິກທຸດົງລະ. ແຕ່ກໍຍ່າງໄປປຶບ ໄປນອນວັດນັ້ນ ເຂົາກໍຈົດຊື່ຈົດສຽງ ແລະ ທີນີ້ມີແຕ່ໃບສຸດທິ ພັນສາດຽວບາດນີ້ ປະເຂດຂະເໝນເນາະ ເຂົາກໍບໍ່ຢາກໃຫ້ຍ່າງ ຕຳຫຼວດອ້ອມຊ້າຍອ້ອມຂວາ ເຂົາຕວດໃບສຸດທິແລ້ວກໍເຮົາກໍໄປຕໍ່. ແລ້ວທີນີ້ຄູບາກໍມີທີ່ ມັນພິຈາລະນາອອກມາວ່າ ເຮົາຍ່າງຈົນມັນຄ່ຳ ຄ່ຳແລ້ວເຂົ້ານອນ ຄ່ຳໃສ່ນອນຫັ້ນເລີຍ ເຂົ້າປ່າເລີຍ. ພໍຄ່ຳປຶບ ເຂົ້າໄປນອນປຶບ ເຈີຜີປ່າຊ້າອີກ ຫຼາຍຜີປ່າຊ້າຜ່ານໄປ ຜ່ານໄປ ປ່າຊ້າໜຶ່ງ ປ່າຊ້າສອງ ປ່າຊ້າສາມ ປ່າຊ້າສີ່ ຜ່ານໄປເລື້ອຍ ເຮັດໃຫ້ຄູບາຈິດຊິນບາດນີ້ ເຫຼືອຮອດບ້ານເກີດຕົວເອງບາດ ຮອດບ້ານເກີດຄູບາ ໝ່ອງທີ່ເຂົາຈູດໂຍມແມ່ນະ ຄູບາກໍໄປປາກົດຈັ່ງຊີ້ແຫຼະນີ້ ຂ້າງໆກອງຟອນໂຍມແມ່ຕົວເອງ. ມື້ນັ້ນກໍຝົນຕົກເດ້ ຝົນນີ້ຕົກ ຕົກແທ້ຕົກວ່າ ຄູບາກໍປາກົດ ຕັ້ງສັດຈະໄວ້ ຕົກກໍຊິບໍ່ໜີ ຄືຊີ້ແນ່ ຄູບາຝັງຫຼັກນີ້ ໜຶ່ງຫຼັກ ສອງຫຼັກ ສາມຫຼັກ ສີ່ຫຼັກ ເພື່ອບໍ່ໃຫ້ນ້ຳມັນເຂົ້າ ເພື່ອບໍ່ໃຫ້ນ້ຳມັນເຂົ້າ. ເມື່ອນ້ຳມັນບໍ່ເຂົ້າແລ້ວ ເຮົາກໍຊິບຳເພັນພຽນພາວະນາໄດ້ສະບາຍ. ນັ່ງຈົນປຽກໝົດ ແຕ່ວ່າຢູ່ໃນຜີປາສາດຢູ່ບ້ານເກີດນີ້ ນອນໃກ້ໆ ນັ່ງພາວະນາໃກ້ໆໂຍມແມ່ນີ້ ຈະອົບອຸ່ນທີ່ສຸດໃນໂລກເລີຍ ອົບອຸ່ນ. ມັນຄິດຫຍັງມາ ຄວາມຄິດນີ້ ຖ້າເຈົ້າບໍ່ມີສະຕິໄປຄຸມມັນນະ ຈັກໜ້ອຍມັນກໍບອກແຫຼະ ໂອ້ ຫົວກະໂຫຼກໂຜ່ມາແລ້ວ ຈັກໜ້ອຍກໍ ໂອ້ຍ ດຽວງູມາຕອດເຮົາຂ້າງຫຼັງ ຈັກໜ້ອຍມັນກໍຍ່າງມາທາງຫຼັງ ໄດ້ຍິນສຽງໜ້ອຍໜຶ່ງນະ ປຶບ ໂອ້ ມັນມາແລ້ວ. ຕອນນັ້ນໄດ້ຍິນສຽງຄອກແຄກ ລົມພັດ ສັງກະສີດັງກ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 ັງ ອ້າວ ມັນມາແລ້ວ. ຫົວໃຈນີ້ ໂອ້ຍ ເຕັ້ນຕຶບຕັບ ຕຶບຕັບ ຕຶບຕັບແລ້ວ ຂົນຫົວລຸກຟອງ ຂາອ່ອນໂຍ ໄປຕໍ່ບໍ່ໄດ້. ນີ້ການຝຶກຈິດໃນຜີປາສາດ ເຮົາເບິ່ງມັນຄັກໆ. ຜູ້ໃດຝຶກອະສຸພະໃນກຳມະຖານໃນຜີປາສາດນັ້ນນະ ຜູ້ນັ້ນຈິດສູງ. ເມື່ອຈິດສູງແລ້ວນະ ເຮົາແຜ່ເມດຕານະ ມັນຈະທົ່ວທັງສີ່ທິດເລີຍ. ເພາະຫຍັງ? ເພາະວ່າຈິດໃຈມັນຂາວສະອາດເດ້ ອະສຸພະໃນຈິດສູງ. ເພາະວ່າລາຄະ ໂທສະ ໂມຫະ ມັນໝົດໄປ ມັນເບົາບາງໄປ. ເມື່ອມັນເບົາບາງແລ້ວ ຈິດເຮົານີ້ມັນກໍສະອາດ ສະອາດ ແລະ ແຜ່ເມດຕາໄປໄດ້ສະບາຍ. ເນີ້ຍ ຢ່າສຸລໍ ຄືຄູບາເພິ່ນເວົ້າວ່າ ຂ້ານ້ອຍຍັງບໍ່ກ້າ ຄູບາຕູ້ບໍ ຂ້ານ້ອຍຍັງຢ້ານຜີຢູ່. ອ້າວ ກໍຍ້ອນຢ້ານຜີແຫຼະ ຈຶ່ງມາຝຶກໃນຜີປາສາດ. ຄັນບໍ່ຢ້ານຜີ ມັນກໍສຳເລັດແລ້ວເດ້ ມັນກໍເຊົາຢ້ານຜີແລ້ວເດ້ ມັນກໍສະບາຍແລ້ວເດ້. ທຸກສິ່ງທຸກຢ່າງນະ ຄັນເຈົ້າຢ້ານຜີ ຄັນເຈົ້າບໍ່ເຂົ້າຜີປາສາດ ເຈົ້າບໍ່ມີວັນເຊົາຢ້ານຜີແນ່ນອນ. ຄັນເຈົ້າຢາກໄດ້ລູກເສືອ ຕ້ອງເຂົ້າຖ້ຳເສືອ ມັນເຖິງຈະໄດ້ລູກເສືອມາ. ອັນນີ້ຄືກັນ ຈິດວິນຍານນີ້ ຖ້າມັນຢ້ານຜີ ເຮົາຕ້ອງເຂົ້າຜີປາສາດໃຫ້ມັນເຊົາຢ້ານ. ຝຶກຈິດວິນຍານໃຫ້ມັນສູງນີ້ ມະນຸດແປວ່າໃຈສູງ ຜູ້ທີ່ມີເມດຕາ ນີ້ຈິດໃຈສູງ ຢ່າໃຫ້ມັນຕ່ຳ. ຈິດຂອງຄົນນີ້ເປັນຫຍັງຮູ້ຈັກບໍ່? ເປັນຫຍັງເຮົາຈຶ່ງເຂົ້າສະມາທິບໍ່ໄດ້? ໜຶ່ງ ສອງ ສາມ ປະຖົມຍະຊານ ຊານໜຶ່ງ ຊານສອງ ຊານສາມ ຮອດອັບປະນາສະມາທິ ເປັນຫຍັງເຮົາເຂົ້າບໍ່ໄດ້ ຮູ້ຈັກບໍ່? ຍ້ອນຈິດ ຍ້ອນຄວາມຄິດ ຍ້ອນອັດຕາຕົວຕົນ ມັນບໍ່ຍອມຄົນ ມັນບໍ່ລົງຄົນ ມັນບໍ່ຍອມຮັບຄວາມຈິງ ມັນມີແຕ່ຖຽງຕະຫຼອດ. ເພາະວ່າຊານສະມາທິນີ້ນະ ຈິດທີ່ຫຍາບໆ ບໍ່ສາມາດເສບຂອງລະອຽດໄດ້. ຄົນທີ່ຈິດອ່ອນໂຍນລະອຽດເທົ່ານັ້ນ, ຈິດທີ່ປານີບເທົ່ານັ້ນ, ຈິດທີ່ນຸ້ມນວນເທົ່ານັ້ນ, ຈິດທີ່ອ່ອນໄຫວເທົ່ານັ້ນ ທີ່ຈະເສບສະມາທິນີ້ໄດ້, ທີ່ຈະເຂົ້າໄປຮອດປະຖົມຍະຊານ, ຕຸຕິຍະຊານ, ຕະຕິຍະຊານ. ຖ້າຈິດຫຍາບໆ ອັດຕາຕົວຕົນບໍ່ຍອມຄົນ, ທິດຖິມານະ ອັດຕາຕົວຕົນນີ້ ເປັນຄົນທີ່ຫຼົງເລີຍອະ. ຫຼົງຕົວເອງວ່າມີຕົວມີຕົນ, ຫຼົງຕົວເອງວ່າຕົວເອງສູງ. ໃຜເວົ້າກໍບໍ່ຟັງ. ນີ້ນັກພາວະນາເຮົາເສຍຕົວນີ້, ເສຍຕົວບໍ່ຍອມຄົນນີ້. ພິຈາລະນາດີໆ ວ່າເປັນຫຍັງເຮົາເຖິງເຂົ້າບໍ່ໄດ້? ຍ້ອນຫຍັງ? ຍ້ອນຫຍັງຂວາງເຮົາ ຮູ້ຈັກບໍ່? ຍ້ອນໂຕອັດຕານີ້, ໂຕບໍ່ຍອມຄົນນີ້, ໂຕບໍ່ອ່ອນນ້ອມຖ່ອມຕົນນີ້, ມັນຂັດຂວາງເຮົາທຸກພົບທຸກຊາດ. ຊາດນີ້ເດ້ ຈະເກີດມາເປັນຄົນແລ້ວ ຈະຊິກັບໄປໝ່ອງເກົ່າບໍ່? ຈະຢາກກັບໄປວົງເກົ່າບໍ່? ໃຜແດ່ຢາກກັບໄປເປັນເປດ? ໃຜແດ່ຢາກກັບເປັນສັດເດຍລະສານ? ໃຜແດ່ຢາກກັບເປັນສັດນະລົກ? ຂ້ານ້ອຍວ່າບໍ່ມີ ບໍ່ມີ ແຕ່ບໍ່ຍອມວາງອັດຕາຕົວຕົນຕົວເອງລົງ. ເມື່ອບໍ່ຍອມວາງ ມັນເຂົ້າຈຸດຕົວນີ້ບໍ່ໄດ້ ຂ້ານ້ອຍ. ເຮົາຕ້ອງຍອມວາງເດ້ ຍອມເດ້. ຊາດນີ້ເກີດມາຍອມໂດຍຕົງເດ້ ຂ້ານ້ອຍ. ຍອມລະ ຍອມປ່ອຍ ຍອມວາງ ຍອມທຳລາຍອັດຕາຕົວຕົນ ຍອມທຳລາຍທິດຖິມານະຊະ. ຢ່າຖືຕົວຖືຕົນອີກເລີຍ ຢ່າຫຼົງອີກເລີຍວ່າເຮົາມີຕົວມີຕົນ. ໂຕຖຽງນີ້ ທິດຖິມານະນີ້ ຕັດມັນຖິ້ມຊະ. ໂຕຢູ່ສູງນີ້ ອັດຕາມັນບໍ່ຍອມຄົນນີ້ ເອົາລົງ ມັນລົງມາຊະ ໃຫ້ມັນເປັນຄົນທຳມະດາ ເປັນຄົນເດີນດິນຄືເຮົານີ້. ມີບາດບິນທະບາດສັນ ຂໍທານສັນໄປແຕ່ລະມື້. ຄືມື້ນີ້ຍາດໂຍມວ່າ ໂອ້ ຂ້ານ້ອຍທຸກແທ້ໆ. ອ້າວ ຂ້ອຍແຮ່ງທຸກກວ່າເຈົ້າແຫຼະ ຂ້ອຍຂໍທານສັນຄູ່ມື້. ຖ້າຍາດໂຍມບໍ່ໃສ່ບາດ ຂ້ອຍກໍບໍ່ມີສັນ. ຄວາມລຳບາກຂ້ອຍແຮ່ງກວ່າເຈົ້າແຫຼະ. ຂ້ອຍຍ່າງແຕ່ໃຕ້ຮອດເໜືອ ເໜືອຮອດໃຕ້. ຄວາມທຸກຂອງຂ້ອຍ ກວ່າຈະໄດ້ເຂົ້າກ້ອນໜຶ່ງມາສັນ ຂ້ອຍແຮ່ງທຸກລະ. ອ້າວ ເວົ້າໄປເວົ້າມາ ອ້າວ ອາຍາຄືທຸກກວ່າຂ້ານ້ອຍ. ອ້າວ ທຸກແຫຼະຂ້ອຍ. ເພິ່ນວ່າເພິ່ນທຸກແລ້ວ ເກີບໃສ່ກໍເຮົາຍັງບໍ່ມີ. ຄັນເຮົາບໍ່ຂໍທານ ບໍ່ບິນທະບາດ ເຮົາກໍບໍ່ມີສັນ. ເຮົາເປັນພະເດ້ ຕ້ອງຂໍທານສັນເດ້ຂ້ານ້ອຍ. ນີ້ແຫຼະ ພໍ່ອອກເຂົາ ເພິ່ນກໍເລີຍເວົ້າໄປຕໍ່ບໍ່ໄດ້. ແຕ່ທີ່ແທ້ກໍຮູ້ຈັກຢູ່ດອກ ເພິ່ນມີຫຍັງຈະຂໍນຳເຮົາ. ແຕ່ເຮົາເປັນພະ ເຮົາບໍ່ມີຫຍັງໃຫ້. ມີແຕ່ຄຸນງາມຄວາມດີ ພະທຳຄຳສອນເຂົ້າສູ່ຈິດສູ່ໃຈ. ເອົາຫຼັກທຳຄຳສອນ ເອົາສັດຈະຄວາມຈິງ ເອົາເຈົ້າອອກມາຈາກນະລົກ. ບາງຄົນນະ ເວົ້າຕາມຄວາມຊື່ເດ້ ສັນເຂົ້າເຂົາ ເອົາເງິນເຂົາ ແລ້ວຍັງບໍ່ພໍ ຕົວະເຂົາລົງນະລົກອີກ. ນີ້ແຫຼະ ເຂົາວ່າບວດມາເປັນເນລະຖີຫາເງິນ. ແຕ່ຍາດໂຍມກໍຕ້ອງເປີດຈິດເປີດໃຈ ຍອມຮັບຄວາມຈິງໄດ້. ຄັນຜູ້ໃດຍອມຮັບຄວາມຈິງໄດ້ ຜູ້ນັ້ນນະຈະເປັນຄົນປະເສີດ. ຄວາມຈິງຄືຫຍັງ? ຄືເກີດແລ້ວຕ້ອງແກ່ ແລ້ວກໍຕ້ອງເຈັບ ແລ້ວກໍຕ້ອງຕາຍ. ນີ້ຄືຄວາມຈິງ. ໜີຈາກສິ່ງນີ້ບໍ່ໄດ້ ໃນຜີປາສາດ. ທຸກເດ້ ເກີດແລ້ວກໍຕ້ອງທຸກ. ບໍ່ເບື່ອບໍ່? ບໍ່ໜ່າຍບໍ່? ທີ່ການມາຮັບໃຊ້ຈິດ ມັນສັ່ງຫຍັງກໍເຮັດຕາມມັນ ເຮັດຕາມຄວາມພໍໃຈຂອງມັນ. ເຮົາພິຈາລະນາດີໆ ວ່າເປັນຫຍັງເຮົາເຂົ້າໄປລະສິ່ງນີ້ບໍ່ໄດ້? ຍ້ອນຫຍັງ? ຍ້ອນເຮົາບໍ່ມີກຳລັງ. ເປັນຫຍັງເຮົາຈຶ່ງບໍ່ມີກຳລັງ? ຍ້ອນອັດຕາມັນບໍ່ຍອມຄົນ ມັນກໍເລີຍເຂົ້າສູ່ລົມລະອຽດບໍ່ໄດ້. ການຝຶກຈິດນີ້ເດີ ການເບິ່ງລົມຫາຍໃຈນີ້ ນັ່ງຢູ່ໃນຜີປາສາດນີ້ ການຕໍ່ສູ້ກັບຄວາມຄິດຕົວເອງນີ້ ສະແດງວ່າບຸກຄົນໃດຕໍ່ສູ້ກັບຄວາມຄິດຕົວເອງ ບຸກຄົນນັ້ນນະ ຈິດວິນຍານສູງເລີຍ. ຫຼັບຕາລົງປຶບ ຂ້ານ້ອຍ ເບິ່ງໂລດ ຄວາມຄິດຂອງມັນລູມເຂົ້າ ລູມເຂົ້າ ລູມເຂົ້າ ລູມເຂົ້າ. ເຮົາຝຶກລົມນີ້ ລົມນີ້ປຽບສະເໝືອນກັບ ຄັນເຮົາຝຶກແຂງແກ່ງແລ້ວ ລົມນີ້ຊິເປັນສະຕິ ເປັນມີດໄປຕັດຄວາມປຸງແຕ່ງ. ເມື່ອຕັດຄວາມປຸງແຕ່ງ ແລະ ຕັດຄວາມຄິດ ແລະ ຊິເຫັນແຕ່ລົມ ເຫັນແຕ່ຄວາມເກີດດັບ. ເມື່ອເຫັນແຕ່ຄວາມເກີດດັບແລ້ວນະ ມັນຈະນິ່ງຂຶ້ນ ນິ່ງຂຶ້ນ ບໍ່ເອງຊ້າຍເອງຂວາ. ເມື່ອບໍ່ເອງຊ້າຍເອງຂວາແລ້ວ ເຮົາຊິສະຫງົບ. ຄວາມສະຫງົບນີ້ຊິເຮັດໃຫ້ເຮົາເຫັນທຸກສິ່ງທຸກຢ່າງ, ເຮັດໃຫ້ເຮົາເຫັນສັດຈະຄວາມຈິງ, ເຮັດໃຫ້ເຮົາເຫັນນ້ຳໃສ, ຈິດເຮົານີ້ໃສປິງເລີຍແຫຼະ. ເມື່ອໃສແລ້ວ ເຮົານັ່ງຢູ່ໝ່ອງໃດ ໝ່ອງຫັ້ນກໍເປັນທິບ, ນັ່ງຢູ່ໝ່ອງໃດ ເຮົາແຜ່ເມດຕາກັບທົ່ວເຖິງສີ່ທິດເລີຍ. ບໍ່ຕ້ອງຫ່ວງເລີຍຂ້ານ້ອຍ, ເພາະວ່າເຮົາລ້າງເອົາອານາປານະສະຕິນີ້ນະ ໄປລ້າງສິ່ງສົກກະປົກໃນຈິດໃນໃຈເຮົານີ້, ລ້າງພວກລາຄະ ໂທສະ ໂມຫະ, ລ້າງພວກຄວາມໂລບ ຄວາມຫຼົງ, ຄວາມເປັນເປດເປັນມານໃນດວງຈິດດວງໃຈຂອງເຮົາ, ຄວາມຢາກໂລບ, ຄວາມບໍ່ພຽງພໍ. ຄວາມບໍ່ພຽງພໍນີ້ ມັນຄືທຳມະຈັກ ເຮັດໃຫ້ເຮົາໝູນໄປຕະຫຼອດເລີຍ, ວຽນວ່າຍຕາຍເກີດໃນສັງສາລະວັດນີ້. ນີ້ແຫຼະ ໂຕບໍ່ພຽງພໍນີ້ແຫຼະ, ໂຕຄວາມໂລບນີ້ ເຮັດໃຫ້ພະເຮົາເປັນເປດ, ເຮັດໃຫ້ຍາດໂຍມເຮົາເປັນເປດ. ໂຕຄວາມບໍ່ພຽງພໍນີ້ແຫຼະ, ໂຕຄວາມໂລບນີ້ແຫຼະ. ເຮົາຢຸດມັນຕິ, ເຮົາພິຈາລະນາດີໆ, ເຮົາຊິໂລບໄປເຮັດຫຍັງ? ຈັກໜ່ອຍເຮົາກໍຕ້ອງຕາຍ. ນີ້ ພິຈາລະນາດູ, ເຮົາຕ້ອງຕາຍ, ເກີດມາແລ້ວຕ້ອງຕາຍ. ຖ້າບໍ່ຢາກຕາຍເດ ເຮົາເຮັດຈັ່ງໃດ? ກໍມາຝຶກຈິດຝຶກໃຈ, ຮັກສາສິນ, ບຳເພັນພຽນພາວະນາ, ຈະເລີນເມດຕາ ໃຫ້ອອກຈາກຄວາມເກີດ. ເມື່ອອອກຈາກຄວາມເກີດໄດ້ ກໍອອກຈາກຄວາມຕາຍໄດ້ເດ້. ໃຫ້ມັນໝົດຢາງ. ຢາງມັນຢູ່ໃສວະນະ? ຢາງມັນຢູ່ໃນຈິດເຮົານີ້ແຫຼະ. ໂຕຫ່ວງ, ໂຕຮັກ, ໂຕຫຶງ, ໂຕບໍ່ພໍໃຈ, ໂຕນ້ອຍໃຈ, ໂຕອາຄາດ, ໂຕພະຍາບາດ, ໂຕບຽດບຽນ, ໂຕລັກ, ໂຕໂລບ, ໂຕຫຼົງ, ໂຕຢາກໃນຕັນຫາ. ເຮົາລ້າງມັນຂ້ານ້ອຍ, ເບິ່ງແຕ່ຈິດໂຕເອງນີ້, ເບິ່ງມັນ, ເບິ່ງມັນໄປເລື້ອຍໆ, ຝຶກໄປເລື້ອຍໆ, ລ້າງໄປທີລະຂັ້ນທີລະຂັ້ນ, ມັນເຫຼືອຫຍັງຂ້ານ້ອຍ? ເຮົາຕ້ອງພິຈາລະນາແຕ່ລະມື້ໃດ໋, ມັນເຫຼືອຫຍັງ? ໂອ້ ມື້ນີ້ມັນເຫຼືອໂທສະບໍ? ມັນໂທສະແລ້ວມັນເປັນຈັ່ງໃດ? ໂອ້ ຫົວໃຈມັນເຕັ້ນເນາະ, ຫົວໃຈເຕັ້ນແລ້ວເປັນຈັ່ງໃດ? ປາກມັນຄັນນະ, ມືມັນກໍຊິອອກ. ເຮົາພິຈາລະນາ ເຮົາເຮັດຈັ່ງໃດມັນຈຶ່ງຊິນິ່ງ? ຂັນຕິຂ້ານ້ອຍ, ຂັນຕິເທົ່ານັ້ນທີ່ຈະຊະນະທຸກສິ່ງທຸກຢ່າງໃນໂລກໃບນີ້, ຊະນະຈິດໃຈຕົວເອງດ້ວຍຂັນຕິອົດທົນ. ເມື່ອມີຂັນຕິແລ້ວ ສະຕິເຮົາຈະເກີດຂ້ານ້ອຍ, ປັນຍາເຮົາຊິເກີດ. ປັນຍາເກີດແລ້ວນີ້ ບຸນນີ້ ອານິສົງມາກມາຍມະຫາສານເລີຍຂ້ານ້ອຍ. ປັນຍາເດ້ຂ້ານ້ອຍ, ມັນເກີດຈາກການປະຕິບັດຂ້ານ້ອຍ, ເກີດຈາກວິປັດສະນາ, ເກີດຈາກລົງມືກະທຳຂ້ານ້ອຍ. ເມື່ອປັນຍາເກີດແລ້ວ ທຸກສິ່ງທຸກຢ່າງ ຮູທະວານທັງຫົກ ມັນຈະເປີດຂ້ານ້ອຍ, ເປີດຮູທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີຫົກ. ເມື່ອເປີດແລ້ວ ດອກບົວມັນບານແບະເລີຍຂ້ານ້ອຍ, ບານເລີຍ. ທຳມະຈັກກໍຈະຢຸດໝູນເລີຍຂ້ານ້ອຍ. ໂລກກຳໂລກເວນກໍຊິໝົດໄປຂ້ານ້ອຍ. ຈິດໃຈຢາງໃນຈິດໃນໃຈເຮົາກໍຊິໝົດໄປຂ້ານ້ອຍ. ຄວາມຮັກ ຄວາມຫ່ວງ ຄວາມໃຍ ຄວາມຕ້ອງການ ຄວາມໂລບ ຄວາມຫຼົງ ຄວາມເປັນເປດເປັນມານ ຄວາມທີ່ບໍ່ພຽງພໍ ມັນກໍຊິໝົດໄປ. ເມື່ອມັນໝົດແລ້ວ ໃນຈິດໃນໃຈເຮົາກໍສິ້ນເດ້, ມັນກໍຢູ່ກັບປັດຈຸບັນຂ້ານ້ອຍ, ບໍ່ຫ່ວງອະນາຄົດ ບໍ່ຫ່ວງອະດີດ, ມັນກໍຢູ່ສະຕິຄຸມມັນຕະຫຼອດ. ມັນຈະຄິດດີຄິດຮ້າຍກໍຄຸມມັນຢູ່ນີ້, ມັນກໍຈະຮູ້ ມັນຈະຕາມຮູ້ຕາມເຫັນ ຕາມຮູ້ຕາມເຫັນ. ຢູ່ຈັ່ງຊີ້ ເຮົາກໍຝຶກໄປແບບນີ້ຄູ່ມື້ ຊົມຊາມ ທາດສີ່ຂັນຫ້າມັນແຕກສະຫຼາຍຂ້ານ້ອຍ. ເບິ່ງລົມ ເບິ່ງຈິດ ເບິ່ງຄວາມຄິດ ຢູ່ສາມຢ່າງນີ້ຂ້ານ້ອຍ. ເບິ່ງລົມ ເບິ່ງຄວາມຄິດ ເບິ່ງຈິດວ່າມັນຄິດຫຍັງ ເບິ່ງມັນໄປ. ເມື່ອຈິດມັນສັ່ງ ແລະເຮົາມີສະຕິໄປຄຸມ ບໍ່ເຮັດຕໍ່ ບໍ່ເຮັດຕາມມັນສັ່ງລະພໍ. ຄືນັ້ນ ຄືເຮົາມີສະຕິລະ ມະຫາສະຕິ ຄືເຮົາຈອບເບິ່ງຄວາມຄິດນີ້ລະ. ເປັນຫຍັງເຮົາລະບໍ່ໄດ້ ຮູ້ຈັກບໍ່? ຍ້ອນເຮົາບໍ່ມີກຳລັງ. ເຮົາເວົ້າຢູ່ ເຮົາລະ ເຮົາປ່ອຍ ເຮົາວາງ ເຮົາເວົ້າຢູ່ ແຕ່ຈິດເຮົາວາງບໍ່ໄດ້. ເວລາຄົນເວົ້າມາມັນຂຶ້ນເດ້. ນີ້ເຮົາເບິ່ງມັນ ເຮົາອົດທົນມັນໄວ້. ຖືນລົມເຂົ້າໄປຂ້ານ້ອຍ ດຶງລົມ ມັນຊິເຊົາເລີຍ ຄວາມຮ້າຍນະ ມັນຈະອອກໄປໝົດເລີຍ. ມັນຈະອອກ. ເມື່ອມັນອອກແລ້ວ ເຮົາກໍສະບາຍ ຄວາມທຸກເຮົາຊິບໍ່ມີຂ້ານ້ອຍ. ທຸກສິ່ງທຸກຢ່າງນະ ໃຫ້ຮູ້ຈັກຊະວ່າ ທຸກຄົນໃນໂລກບາດນີ້ທຸກເພາະຄວາມບໍ່ທ່ຽງ. ຢາກຍຶດໃຫ້ມັນທ່ຽງ ຄືໄດ້ສິ່ງນີ້ແລ້ວບໍ່ຢາກໃຫ້ມັນເສຍໄປ ເກີດມາແລ້ວບໍ່ຢາກໃຫ້ຕາຍ. ພໍຕາຍແລ້ວກໍເສຍໃຈ ລຳພຶນລຳພັນ ເສຍໃຈປຶບ ນີ້ ແລ້ວກໍເປັນທຸກແລ້ວບາດນີ້. ໄດ້ສິ່ງໃດມາ ສິ່ງນັ້ນຍ່ອມເສື່ອມສະຫຼາຍໄປແນ່ນອນ. ອັນນີ້ຄືສັດຈະຄວາມຈິງ. ທຸກສິ່ງທຸກຢ່າງ ບໍ່ວ່າຫຍັງໃນໂລກບາດນີ້ ໄດ້ມາຕ້ອງເສື່ອມສະຫຼາຍໄປໝົດ. ເພາະວ່າຂອງໃນໂລກນີ້ເປັນຂອງອະນິດຈັງ ເປັນຂອງບໍ່ທ່ຽງ. ເມື່ອມັນບໍ່ທ່ຽງ ເຮົາຊິທຸກໄປຫຍັງ ມັນເຮັດຫຍັງ? ເພາະຄວາມທຸກນັ້ນເປັນຂອງອະນັດຕາ. ໃຫ້ເຮົາຮູ້ຈັກຈັ່ງຊີ້ນະ ສະໝອງເຮົານີ້ນະ ຈະທຳງານຕະຫຼອດເລີຍ. ອາດຈະເຫັນຄວາມອະນິດຈັງບໍ່ທ່ຽງທັງນັ້ນເລີຍ. ເຮົາກໍບໍ່ທຸກ ຈິດເຮົາກໍສະບາຍ ບໍ່ມີກັງວົນໃນອະນາຄົດ ບໍ່ມີກັງວົນໃນອະດີດ ບໍ່ຕ້ອງໄປແກ້ໄຂໃນອະດີດ ບໍ່ຕ້ອງໄປແກ້ໄຂໃນອະນາຄົດ. ເຮົາບຳເພັນພຽນມື້ຕໍ່ມື້ ມື້ຕໍ່ມື້ ຄ່ຳໃສນອນຫັ້ນ ຄ່ຳໃສນອນຫັ້ນ ເຫັນບໍ່? ພໍ່ແມ່ຄູບາອາຈານເພິ່ນພາເຮັດ ສະໄໝແຕ່ກີ້. ເຮົາພິຈາລະນາດີໆ ເພິ່ນມີບາດໃບດຽວ ເພິ່ນຢູ່ໃນຖ້ຳ ໃນປ່າຊ້າ ໃນປ່າ ເພິ່ນຜິວພັນສົດໃສ ເພິ່ນບໍ່ມີຄວາມທຸກເລີຍ ມີບາດໃບດຽວ. ສະໄໝພຸດທະການເປັນຫຍັງ? ພະອໍລະຫັນເກີດຕັ້ງມາກມາຍມະຫາສານ ຍ້ອນຫຍັງ? ຍ້ອນເພິ່ນບໍ່ມີຫຍັງ ບໍ່ມີໂທລະສັບ ບໍ່ມີປັດໄຈເຂົ້າມາກ່ຽວຂ້ອງ. ຄູ່ມື້ນີ້ມີຫຍັງ? ເຮົາພິຈາລະນາຂ້ານ້ອຍ ເຕັມໄປໝົດເລີຍ. ເງິນກໍຢາກຈັບ ໂທລະສັບກໍຢາກໃຊ້ ປັດໄຈກໍຢາກເອົາ ເຜີໆເຫຼົ້າກໍຢາກກິນພ້ອມ ແລ້ວຈະໃຫ້ເຮົາສະຫງົບ ແລ້ວຈະໃຫ້ເຮົາເຂົ້າໄປຮອດລົມລະອຽດ ມັນເປັນໄປບໍ່ໄດ້. ແຕ່ວ່າໃຫ້ເຮົາມີສະຕິຄຸມມັນ ຢ່າຕາມໃຈມັນ. ມັນຢາກກິນຫຍັງກະບໍ່ຕ້ອງໄປສົນໃຈມັນ, ມັນຢາກໃຊ້ເງິນກະບໍ່ຕ້ອງສົນໃຈຫຍັງມັນ, ມັນຢາກໃຊ້ໂທລະສັບກະເບິ່ງມັນ ໃຊ້ຫຍັງ ເຫດຜົນໃດ. ໂທລະສັບນີ້ເປັນເຫດໃດ໋ຂ້ານ້ອຍ. ຖ້າໃຊ້ດີ ໃຊ້ຟັງທຳມະ ກະເປັນທາງແສງສະຫວ່າງ. ຄັນເຈົ້າໃຊ້ໄປທາງທີ່ຜິດ ມັນປຽບສະເໝືອນກັບຄວັນໄຟທີ່ເຂົາຈູດໂຄນນີ້ ມັນຂະນົວເລີຍຂ້ານ້ອຍ ປິດເສັ້ນທາງບໍ່ໃຫ້ເຈົ້າເຫັນແສງສະຫວ່າງ ມືດບອດຕະຫຼອດການເລີຍຂ້ານ້ອຍ. ເຈົ້າບໍ່ເຫັນເສັ້ນທາງ ບໍ່ຍ້ອນຫຍັງ? ຍ້ອນວ່າຄວັນໄຟມັນຄຸມຂະນົວປິດໄວ້ ເປັນອະວິຊາ. ເສັ້ນທາງທາງທຳ ຖ້າເຈົ້າບໍ່ລົດລະຄວາມພຽນນະ ເຈົ້າຍ່ອມໄປສູ່ແສງສະຫວ່າງແນ່ນອນ. ຖ້າເຈົ້າລົດລະຄວາມພຽນ ທາງນັ້ນກະຊິໄປບໍ່ຮອດເສັ້ນທາງ. ໃຫ້ເຮົາຝຶກໃນປ່າຊ້ານີ້ ຝຶກໄປດີໆ ເຮົານອນໄປຫ່າງໆໝູ່ ແລ້ວເບິ່ງຈິດຕົວເອງ ເບິ່ງຄວາມຄິດຕົວເອງ ເບິ່ງມັນໄປ. ສັກມື້ໜຶ່ງນະ ເຮົາມານຳພໍ່ແມ່ຄູບາອາຈານແລ້ວ ເຮົາມີໂອກາດ ເຮົາປີກວິເວກ ມາຝຶກເບິ່ງຈິດ ເບິ່ງຈິດໃຈຕົວເອງ ແລະ ມື້ນັ້ນມັນຈະມີຄຳຕອບ ເວລາມັນອອກມາແຕ່ພີພາສາ ໂອ້ຍ ພໍ່ແມ່ຄູບາອາຈານເວົ້າ ຄືເວົ້າຄວາມຈິງແທ້ນໍ ຈະຄິດເຫັນເຮົາເລີຍ. ຍ້ອນຫຍັງ? ຍ້ອນວ່າເຮົາເວົ້າອອກຈາກການປະຕິບັດ ເວົ້າອອກຈາກຈິດຈາກໃຈໂຕເອງ. ຈະຖືກຫຼືຈະຜິດ ກະບຸກຄົນໃດປະຕິບັດ ບຸກຄົນນັ້ນຈະຮູ້. ໂຕນີ້ແຫຼະ ປະສົບປະການນີ້ແຫຼະ ຊິເຮັດໃຫ້ເຮົາຫຼຸດພົ້ນຈາກບ່ວງພະຍາມານ. ປະສົບປະການນີ້ຈະເຮັດໃຫ້ເຮົາອອກຈາກອາສະວະທັງຫຼາຍທັງປວງໃນຈິດໃນໃຈເຮົານີ້. ຄັນເຮົາຫຼຸດພົ້ນຈາກຈິດເຮົາແລ້ວນະ ປະເສີດສູງສຸດຂ້ານ້ອຍ ປະເສີດສຸດເລີຍໃນໂລກໃບນີ້ ບໍ່ມີຫຍັງທຽບແທນໄດ້. ຄວາມສຸກບັນລະຍາຍບໍ່ໄດ້ເລີຍ. ຍ້ອນຫຍັງ? ຍ້ອນວ່າຄວາມຈິງມັນເປີດເຜີຍໝົດ. ຕົວໃດເປັນຄວາມຈິງ, ຕົວນັ້ນຄືພະທຳຄຳສອນ. ໃຜຮັບຄວາມຈິງໄດ້, ຜູ້ນັ້ນເຂົ້າໄປເຖິງທຳ. ຜູ້ໃດຮັບຄວາມຈິງບໍ່ໄດ້, ຜູ້ນັ້ນເຂົ້າບໍ່ເຖິງທຳ. ນີ້ແຫຼະ ການເວົ້າຄວາມຈິງນີ້ ໂອ້ ປະເສີດ, ຈິດໃຈກ້າແກ່ງທີ່ສຸດເລີຍ. ນີ້ຄືຄວາມຈິງ. ມັນຈະບໍ່ມີໃຜ, ບໍ່ມີສອງ, ບໍ່ມີສາມ, ມີແຕ່ໜຶ່ງດຽວ ຄືພະທຳຄຳສອນຂອງອົງສຳມາສຳພຸດທະເຈົ້າ. ຢືນຫຼັກທຳເລີຍຂ້ານ້ອຍ. ເພາະວ່າຄວາມຕາຍມັນຕາມຕິດຕົວເຮົາຄືເງົານີ້ ຄູ່ມື້ຄູ່ມື້. ຄວາມຕາຍມັນບໍ່ເຄີຍລໍຖ້າ, ມັນໝູນກົງຈັກຕະຫຼອດເລີຍ. ຮ່າງກາຍນີ້ຊຸດໄປ, ແຕກສະຫຼາຍໄປ, ມັນໄປສວມຮ່າງກາຍໃໝ່. ຈິດດວງນີ້ມັນໄປຢູ່ຕົວໃໝ່, ມັນບໍ່ມີມື້ຕາຍ. ນອກຈາກເຮົາຊິທຳລາຍມັນ ບໍ່ໃຫ້ຕາຍ ບໍ່ໃຫ້ເກີດ, ຈົບເລີຍ. ທຳລາຍອາສະວະໃນຈິດໃນໃຈເຮົາເອງນີ້. ເພາະສະນັ້ນ ເຮົາຕໍ່ສູ້ເດີຂ້ານ້ອຍ, ເປັນກຳລັງໃຈໃຫ້ທຸກອົງທຸກຮູບ, ບໍ່ວ່າຍາດໂຍມ, ບໍ່ວ່ານັກປະຕິບັດ, ບໍລິສັດທັງສີ່ ທັງສີ່ທິດ. ເວົ້າປະການໃດຜິດພາດກະ ຂ້ານ້ອຍຂໍນ້ອມຮັບດ້ວຍຄຳເວົ້າເນາະ, ເພາະອັນນີ້ເກີດຈາກການປະຕິບັດຂອງຂ້ານ້ອຍ. ຂໍການບຳເພັນພຽນພາວະນານີ້ ຂໍບູຊາຖວາຍເປັນເຄື່ອງສັກກາລະບູຊາແດ່ອົງສຳມາສຳພຸດທະເຈົ້າທຸກໆພະອົງ, ແດ່ພະພຸດ ພະທຳ ພະສົງແດ່, ຖວາຍແດ່ພໍ່ແມ່ຄູບາອາຈານທຸກຮູບທຸກນາມ. ຂໍໃຫ້ຍາດໂຍມຈົ່ງມີສ່ວນແຫ່ງບຸນໃນການຈາລິກທຸດົງ, ການເຜີຍແຜ່ສິນລະທຳ, ການບຳເພັນພຽນພາວະນາ, ໃຫ້ທຸກຄົນ ບໍລິສັດທັງສີ່ ຈົ່ງເຫັນແຈ້ງໃນທຳຕາມຄວາມເປັນຈິງທຸກປະການດ້ວຍເຖີດ. ສາທຸ.